ເອົາ ຮອດສະຖານທີ່ເປັນທີ່ລຽບຮ້ອຍແລ້ວທຸກຄົນເອີຍ ບ່ອນພັກເຊົາ. ມື້ນີ້ກໍໄປອອກປ່າອອກດົງຄືເກົ່າ. ບັນຍາກາດເໝາະສົມສົມຄວນໃດ໋ ເພາະວ່າພູຜາປ່າດົງ ທຳມະຊາດຊົມວິວສວຍງາມທຸກຄົນ. ອັນນີ້ບ່ອນສະຖານທີ່ເຄີຍຢູ່ເຄີຍໄປ ເພາະນີ້ກໍຫາຜັກໜາມເດ້ ເພາະວ່າລຸງຄົນນີ້ມັນຫາຜັກໜາມ ເຂົາເຈົ້າໄປຫາຜັກໜາມແຖວຫ້ວຍນີ້ລະກະ. ເອົາ ສຳບາຍດີ ສຳບາຍດີເດີ ຜູ້ຕິດຕາມຮັບຊົມວິດີໂອບ່າວລິງຊົນນະບົດ. ມື້ນີ້ກະມາສູ່ໝູ່ບ້ານແຫ່ງໜຶ່ງໃນຊົນນະບົດເດ້ ທີ່ຮັບເບິ່ງຮັບຊົມວິຖີຊີວິດຂອງຊາວບ້ານນີ້ ກະແຫ່ງໜຶ່ງໃນຊົນນະບົດ. ກະຄືມື້ນີ້ກະບັນຍາກາດເໝາະສົມສົມຄວນ ພໍແດດໆຄຶ້ມໆໄດ໋ ພໍນ້ຳໝອກຫຼາຍເດ້ທຸກຄົນ. ໄປຕິດຕາມນຳກັນກະ. ເອົາ ມືດຄຶ້ມຟ້າຝົນດອກທຸກຄົນ ເພາະມື້ວານນີ້ກະຝົນຕົກກະບໍ່ໄດ້ແຫ້ງພຸ້ນເນາະທຸກຄົນເດີ ເພາະວ່າໄປການອຶ່ງກໍບໍ່ໄດ້ ໄປການກົບກໍບໍ່ໄດ້ເນາະ. ເພາະບັນຍາກາດມື້ນີ້ກະວ່າເໝາະສົມສົມຄວນ ສູ່ໝູ່ບ້ານແຫ່ງໜຶ່ງໃນຊົນນະບົດຄືເກົ່າ ເຂດນີ້ລະທຸກຄົນເນາະ. ເອົາ ນີ້ແມ່ນໝູ່ບ້ານແຫ່ງໜຶ່ງໃດ໋ ອັນນີ້ນາ ເລົ້າເຂົ້າເຂົາເຈົ້າເດ້ ເພາະວ່າບ້ານນອກນີ້ເຂົ້າເຂົາເຈົ້າເຮັດເລົ້າມັນຕິດກັນເດ້ ເພາະວ່າເລົ້າເອົາໄວ້ເຂົ້າທຸກຄົນ. ເພາະບ່ອນຈຸດນີ້ແມ່ນອາດຊິສາມຫຼັງເດ້ ເພາະວ່າອັນນີ້ແມ່ນສວນຜັກຂອງໝູ່ບ້ານນີ້ກະ. ອັນນີ້ນະ ສວນຜັກຂອງເຂົາເຈົ້າເດ້ ຂອງໝູ່ບ້ານແຫ່ງໜຶ່ງໃດ໋ ເພາະວ່າເພິ່ນປູກຜັກ ແລະ ປູກຫົວສີໄຄ ໝາກເຜັດ. ອັນນີ້ແມ່ນຕົ້ນມັນເດ້ ເພາະວ່າມັນສຳປະຫຼັງທຸກຄົນເດ້ ເພາະວ່າອາດເຂົາເຈົ້າເອົາໄວ້ແບບນີ້ນະ ເພາະວ່າມາລະດູນີ້ຍັງໃກ້ຊິຮອດລະດູປູກເດ້. ອັນນີ້ໜ້າຊິບ່ອນແທງນ້ຳເດ້ ເພາະວ່າແທງນ້ຳຂອງຊາວບ້ານ ທຸກຫຼັງຄາເຮືອນເຂົາເຈົ້າເຮັດໃຫ້ພວກໂຮງກອກໂຮງການຕ່າງໆ ກະບໍ່ຮູ້ ອາດຈະມີນ້ຳນີ້ແມ່ນແຕ່ລະເຮືອນ ແຕ່ລະເຮືອນຕ້ອງມີໝົດທຸກເຮືອນທຸກຄົນ. ເພາະອັນນີ້ເລົ້າເຂົ້າເຂົາເຈົ້າແມ່ນ ມັນເປັນແບບນີ້ເລີຍ ເລົ້າເຂົ້າຢູ່ແຖວນີ້ສາມເຮືອນທຸກຄົນ ເພາະວ່າເຂົາເຈົ້າເຮັດນີ້ມັນຊິດົນນານ ຄືບໍ່ແມ່ນຄືດັ້ງເດີມເດ້ ອັນນີ້ທັນສະໄໝ ດັ້ງເດີມລະເຂົາມຸງຫຍ້າມຸງຫຍັງກໍໄດ້ເນາະ. ການກົບກໍບໍ່ໄດ້ເນາະ ເພາະບັນຍາກາດມື້ນີ້ກະບໍ່ເໝາະສົມສົມຄວນ ສູ່ໝູ່ບ້ານແຫ່ງໜຶ່ງໃນຊົນນະບົດຄືເກົ່າ ເຂດນີ້ລະທຸກຄົນເນາະ. ໝູແບ້ ເປັດ ໄກ່ ອອກຫາກິນຕອນເຊົ້າໆເນາະ ປະມານຕອນເຊົ້າ 8 ໂມງກາຍໄດ໋ ມື້ນີ້ກະ ຄືໝູແບ້ຊາວບ້ານຂອງຊົນນະບົດຫ່າງໄກສອກຫຼີກ. ອັນນີ້ນາກະເລົ້າເຂົ້າຄືກັນເດ້ທຸກຄົນ ພໍ່ອອກນີ້ ເລົ້າເຂົ້າສູງກະມີ ເລົ້າເຂົ້າຕ່ຳກະມີ ເພາະອີງຕາມສະໝັກກະເຮັດ. ໂອ້ ຢູ່ທາງພຸ້ນມີແຕ່ໃບມະຂາມກຳລັງປົງເດ້ ໃສ່ກັບກົບກັບອຶ່ງ ກະແຊບຂະໜາດ. ຢູ່ທາງພີ້ແມ່ນບໍ່ໄດ້ຕົກຝົນ. ເອົາ ຄລິບນີ້ຝາກພຽງເທົ່ານີ້ເດີທຸກຄົນ. ພໍ້ສູ່ໝູ່ບ້ານຊົນນະບົດແຫ່ງໜຶ່ງ ກະມື້ໜ້າອັບເດດໃໝ່ຂອງຊ່ອງຢູທູບນີ້ ຜູ້ຕິດຕາມຮັບຊົມກະຝາກກຳລັງໃຈພີ່ໆນ້ອງໆ ຝັ່ງໄທ ແລະ ຝັ່ງລາວ ທີ່ຕິດຕາມຮັບຊົມນຳກັນເດີ.